ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 16 ທວນຄືນ. ຂໍ້ 1 ບົດເລື່ອງກ່ຽວກັບເຮັດໄດ້. ບົດເລື່ອງ ໝາສະຫຼາດຂອງນາງຄຳມີ. ນາງຄຳມີມີໝາຊື່ວ່າກິກີ. ນາງຄຳມີ ແລະ ນາງແກ້ວພວມຫຼິ້ນນຳກິກີຢູ່. ເບິ່ງແມ້ ກິກີເຕັ້ນສອງຂາໄດ້ ກິກີເຕັ້ນ. ໂອ້ ກິກີເຕັ້ນໄດ້ແທ້ເນາະ ກິກີເຮັດຫຍັງໄດ້ອີກແດ່? ມັນຄາບເອົາໄມ້ມາໃຫ້ຂ້ອຍໄດ້ ເບິ່ງນີ້ ກິກີເອົາມາ. ມັນຄາບໄມ້ມາບໍ່? ແມ່ນແລ້ວ ມັນຄາບເອົາໄມ້ມາໃຫ້ຂ້ອຍໄດ້. ໂອ້ ມັນຄາບໄມ້ເອົາມາໃຫ້ໄດ້ແທ້. ໄດ້ ເບິ່ງນີ້ ກິກີເອົາໄມ້ວາງລົງ. ເບິ່ງນີ້ ກິກີເອົາໄມ້ໄປ. ມັນຟັງຄວາມຂ້ອຍບໍ່? ກິກີໂດດຂຶ້ນ. ໂອ້ ມັນຟັງຄວາມແທ້ເນາະ.